ະບາຍດີ ສະບາຍດີທຸກຄົນ ກິນເຂົ້າສວຍນຳກັນເດີທຸກຄົນເດີ. ມື້ນີ້ມີແກງໜໍ່ໄມ້ ແກງໜໍ່ໄມ້ ແລ້ວກິນກັບເຂົ້າກ້ອງເນາະ ເຂົ້າກ້ອງນີ້ສອງບ່ວງ ແລ້ວກໍຊິມີນີ້ ໜຶ້ງໝາກອຶ ແລ້ວກໍໝາກໂຕນເນາະ ໝາກໂຕນ ໝາກໂຕນບ້ານເຮົາແຫຼະ. ແກງໜໍ່ໄມ້ ໃສ່ເຫັດໃສ່ອີ່ຫຍັງແຫຼະ ມາ ມາ ມາກິນນຳກັນ. ໝາກໂຕນນີ້ມັນຄືບໍ່ອັນນັ້ນ ກິນແລ້ວກໍອີ່ມ ກິນແລ້ວກໍອີ່ມ ກິນໝາກໂຕນເນາະ ກິນແລ້ວກໍອີ່ມ ອີ່ມເຂົ້າ. ຈາກເຂົ້າມາເຈົ້າຄືກິນບໍ່ນີ້? ແກງໜໍ່ໄມ້ ແກງໜໍ່ໄມ້ໃສ່ເຫັດຫູໜູ ເຫັດຂອນຂາວ. ຖ້ວຍບັກໃຫຍ່ ກິນຜູ້ດຽວ ໃສ່ໝາກອຶນຳ ມີຜູ້ກິນນຳດອກ ກິນຄົນດຽວ. ເດີ ກິນນຳກັນເດີ ເຂົ້າເຊົ້າເຂົ້າສວຍເໝືອນເດີມ. ຕອນແລງກໍຊິເນັ້ນບໍ່ກິນເນາະ ກໍຊິກິນເປັນເຂົ້າເຊົ້າ ບາງເທື່ອເຂົ້າເຊົ້າກໍບໍ່ໄດ້ກິນ ກິນນ້ຳກິນຫຍັງລະແລ້ວ. ດົນໆກິນເທື່ອໜຶ່ງ ແກງໜໍ່ໄມ້ກໍ ຂ້ອຍຈະເປັນຄົນມັກກິນແກງໜໍ່ໄມ້ໄດ້ທຳມະດາ ແຕ່ວ່າໄລຍະຫຼັງໆມານີ້ ອາຍຸແກ່ມານີ້ ກິນໜໍ່ໄມ້ບໍ່ໄດ້ ປວດເສັ້ນ. ແຕ່ວ່າກິນພໍແກ້ຢາກໄດ້ຢູ່ ດົນໆກິນເທື່ອໜຶ່ງ. ໝາກອຶ ຍັງຄະລຳອາຫານເໝືອນເດີມເດີ ງົດແປ້ງ ງົດເສັ້ນ ງົດທອດ ງົດມັນ ງົດຫວານ. ເຂົ້າກ້ອງກໍກິນເນາະ ກິນກະ ເຮົາກໍບໍ່ປະດອກ ເຂົ້າ ເຮົາກໍເອົາມາສັກສອງສາມຄຳ ເຮົາກິນນັ້ນກິນນີ້ມັນກໍອີ່ມເນາະ. ເຂົ້າກ້ອງໂຕນີ້ກິນລ້າໆກໍແຊບທຸກຄົນ ມັນເປັນແນວໃດ ມັນເປັນກຸບໆຫັ້ນນະ ຫອມ ຫອມນຳ.